ໂອ້ ນັກຮ້ອງໄທເກີກໍມາ ມາຊອກຫອຍຫອມເນາະ ຫອຍຜ້າເນາະ. ໂອ້ ນີ້ນາຍພານນະ ເຈົ້າຖິ່ນເຈົ້າຖານພາໄປເນາະ. ນີ້ທຸກຄົນ ໃສ່ເກີບລຸ້ນນີ້ເລີຍເນາະ. ໂອ້ຍ ເປັນຕາຢ້ານ ຄົວ ໂອ້ ຄົວນ້ຳປາ ຄົວເຂົ້ານ້ຳປາ. ໂອ້ ເຈີຫອຍນ້ອຍຫອຍໃຫຍ່ ໄປພ້ອມໆກັນເນາະ. ນີ້ ແບບນີ້ເນາະທຸກຄົນ ຫອຍຜ້າຫອຍຫອມ ເປັນແບບນີ້ເລີຍເນາະ. ທຳມະຊາດເນາະທຸກຄົນ. ນີ້ ສອງໂຕຢູ່ນຳກັນ. ສະບາຍດີທຸກຄົນ ມື້ນີ້ມາພົບກັບນ້ອຍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ພາທຸກຄົນມາເລາະເກັບຫອຍຜ້າເນາະທຸກຄົນ ຫອຍຫອມ ຢູ່ທາງບ້ານຫ້ວຍມັນນີ້ເນາະ ທາງບ້ານທ່າວຽງເນາະ. ທີນີ້ກໍກຳລັງຫາຈຸດທີ່ຈະໄປຊອກຢູ່ເນາະ ເພາະວ່າເຮົາບໍ່ເຄີຍມາຈັກເທື່ອ. ດຽວນີ້ກຳລັງຫາຈຸດທີ່ຈະເຂົ້າປ່າເນາະ. ມານຳກັນສີ່ຄົນເນາະທຸກຄົນ. ແຖວນີ້ແຫຼະເນາະທຸກຄົນ ກຳລັງຫາທາງຈະເຂົ້າໃນປ່າກ່ອນ ເພາະວ່າບໍ່ຮູ້ວ່າຈຸດໃດມີເນາະ ເຮົາບໍ່ໄດ້ມາຈັກເທື່ອ. ເຫັນແຕ່ເຂົາໄດ້ ເຮົາບໍ່ເຄີຍໄປຊອກຈັກເທື່ອເນາະ ແຖວນີ້ເນາະ. ຊອກບ່ອນໃໝ່ ແຕ່ກໍມາຮອດສອງສາມເທື່ອແລ້ວ ແຕ່ບໍ່ຮອດພີ້ເນາະ ບໍ່ໄດ້ຊອກແຖວນີ້. ເຮົາຊອກແຖວເໜືອພຸ້ນເນາະ ແຖວນີ້ຍັງບໍ່ເຄີຍມາຊອກຈັກເທື່ອ. ມາແຕ່ລະເທື່ອກໍພໍໄດ້ກິນຢູ່ເນາະ ແຕ່ເທື່ອນີ້ບໍ່ຮູ້ວ່າເຂົາເຈົ້າຈະເກັບໝົດກ່ອນຫຼືບໍ່ເນາະ. ມາເບິ່ງ ແລ້ວກໍມາຕິດຕາມພ້ອມໆກັນເນາະ. ນີ້ ໂອ້ ນັກຮ້ອງໄທເກີກໍມາ ມາຊອກຫອຍຫອມເນາະ ຫອຍຜ້າເນາະ. ໂອ້ ນີ້ນາຍພານນະ ເຈົ້າຖິ່ນເຈົ້າຖານພາໄປເນາະ. ນີ້ທຸກຄົນ ໃສ່ເກີບລຸ້ນນີ້ເລີຍເນາະ ເຂົ້າປ່າ. ໂອ້ ນີ້ເບິ່ງໄທເກີ ບໍ່ຄືຈັກໜ້ອຍ ໄປເກັບຫອຍນະ. ຕຽມເດີພີ່ນ້ອງເດີ ໄປຊອກຫີ ນີ້ນາຍພານ ນີ້ພານອ່ອງເດີນີ້ ພານປ້ອມ ພານ ໄປເກັບຫອຍເດ້ ໄປຊອກເກັບຫອຍເດ້ ພາໄປຊອກງົວ ພາໄປຊອກງົວບໍ່ໄດ້ເດ້ ບໍ່ເອົາໄດ້ງົວນະ. ເນາະ ຕິດຕາມໄປພ້ອມໆກັນເນາະ ວ່າໄປເກັບຫອຍມື້ນີ້ຈະໄດ້ຫຼືບໍ່ເນາະທຸກຄົນ. ຊອກຫອຍເນາະ ຊອກຫອຍຜ້າ ນີ້ ຜ້າທີ່ເຮົາຈະຊອກເນາະ. ໂອ້ ສູງຂະໜາດທຸກຄົນ. ໂອ້ ຄວັນກໍ ໂອ້ ບໍ່ແມ່ນຫັກຕົກລົງນ້ຳເດ້ນີ້. ໂອ້ຍ ເປັນຕາຢ້ານ ຄົວ ໂອ້ ຄົວນ້ຳປາ ຄົວຂ້າມນ້ຳປາ. ໂອ້ ຂ້າມທາງມາຝັ່ງນີ້ເນາະທຸກຄົນ ຂ້າມນ້ຳມາ. ໂອ້ ຂຶ້ນມາສູງຂະໜາດນີ້ ທາງລົດໄຕ່ມັນແມ ໄກຂະໜາດ. ໂອ້ ກະນີ້ແຫຼະ ຄວາມທຸກຂຶ້ນພູຂຶ້ນຜາ ໄທເກີກໍມາ ພໍລາຄາມັນຊິແພງເນາະ. ອັນນີ້ມັນສຸພະນາຕິ ສຸພະນານາ ອັດໜ້າອັດຕາ. ແບດກໍໄປຕໍ່ເດັດຂາດ. ມາເກັບຫອຍນີ້ລຳບາກຂະໜາດເນາະ ໂຕໜຶ່ງ 10 ພັນ. ເຮີ້ຍ ໄດ້ແລ້ວນີ້ ນີ້ ໂອ້ ໄດ້ມາ. ໂອ້ຍ ປຸຍມຸຍນີ້ກໍດົກ ລຳບາກເລີຍ ບໍ່ຢູ່ບູ ປາດ ໄປ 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 ເພິ່ນມາໄດ້ໂຕໜຶ່ງແລ້ວນະ. ໂອ້ ບໍ່ຄື ບໍ່ຄື. ໂອ້ ບໍ່ນັ້ນ ບັດມາກ ບໍ່ໄດ້ໂຕຫຍັງເຈົ້າ. ກຳລັງ ໂອ້ ໜັກເກາະແນ່ ໂຢ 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 ໂຕໜັກເລີຍ. ໂອ້ ອາດປົກ ປົກລຽງເລີຍ ປົກ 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 ປົກເນາະ ສາມຄົນ. ນີ້ກໍມັນທັນ. ໂອ້ ເບິ່ງແມ ເບິ່ງນັກຮ້ອງດັງນະ ມາເກັບຫອຍ ນັກຮ້ອງລຸກ ຄົນກູບ້ານ ຄົນກູບ້ານມາງົມຫອຍ ມາຊອກຫອຍ. ໂອ້ ປຳໄປຈື່ເດ້ນັກຮ້ອງ ແຕ່ງເພງລັອກລາແຣກ ຕະເລຣງອດເລີຍ. ໂອ້ ຕຶບຂະໜາດ. ຣິກາມາລະອອຣຍໍແຣກລໍ ຊິເມືອອົມບໍ່ ຫຼືວ່າເມືອອົມມັນ. ໂອ້ ໝົກລະນາຍ ເອົາ ໂອ້ ເນີນເຄມອດ ໂອ້ ສູງຂະໜາດ ພູຜານະ ເລື່ອງສູງໆ ເນີນເປັນເຂດ. ຢູ່ແບບນີ້ເລີຍເນາະ ຫອຍນະ ຢູ່ໃນຜາແບບນີ້ເລີຍເນາະ. ນີ້ ເຫັນແລ້ວໂຕໜຶ່ງທຸກຄົນ ນີ້ ນີ້ ໄທເກີຍາດເອົາໄປ ວ້າຍ ໄດ້ແລ້ວໂຕໜຶ່ງ. ໂອ້ ມັນຈະແຍ່ງ ຢູ່ຍາກ ເປັນເກີກຸນມາ ຢາກຮູ້ ຈະເລາະເບິ່ງແຖວນີ້ເນາະ ເຈີມາແລ້ວໜຶ່ງໂຕ ທຸກຄົນ ຊອກອີກ ຊອກໄປເລື້ອຍໆ ໝົດອຳທັນ. ລຸກຂຶ້ນ ໂອ້ ດຽວນີ້ ມືໂຊນີ້ໄດ້ກັນຍ້ອຍກໍ ໂອ້ ບົວຈະມີໂຕດຽວ. ໄປ ຊອກໄປເລື້ອຍໆເນາະຄົນ ດຽວມັນໄດ້ເອງ. ທຸກຄົນ ໄດ້ມາອີກແລ້ວທຸກຄົນ. ໂອ້ ຫອຍແບບນີ້ກໍໜ້າແຊບຂະໜາດເນາະ. ນີ້ ມັນນ້ອຍຢູ່ ແຕ່ນ້ອຍໜ້າແຊບເນາະ ກິນແຊບຄືກັນ. ເກາະແນວໃດກໍແຊບຄືກັນໝົດແຫຼະ. ໂອ້ໂຫ ເດລະຊອກໄດ້ດິ ມັນເສຍໄດ້ຢູ່ຈະໝົດ. ເອົາ ເກາະ ເກາະ ເກາະວາງ ໄດ້ແລ້ວວະ. ໂດຣມອນ. ເບິ່ງດູ ຫອຍໃຫຍ່ນະ ອອກເບິ່ງແດ່ແມ່ ໂຊແດ່ແມ່ ຫອຍໃຫຍ່ນະ. ໂອ້ໂຫ ເອີ້ນນະ ໄດ້ມາແລ້ວໜຶ່ງໂຕ. ໂອ້ ໄດ້ສອງໂຕແລ້ວເນາະ ລ່າສຸດໄດ້ໂຕໜຶ່ງ. ຊອກໄປເລື້ອຍໆ ທຸກຄົນ ບໍ່ຕ້ອງຍອມແພ້ ດຽວມັນກໍໄດ້ເທື່ອລະໂຕສອງໂຕໄປ ດຽວມັນກໍຈະຊິຫຼາຍເອງເນາະ ດຽວຫຼາຍເອງ ໄປເທື່ອລະໂຕນັ້ນແຫຼະ. ຫອຍຜານັ້ນມັນບໍ່ມີຄືຫອຍໜອງ ເຈີເປັນໝູ່ເປັນຝູງບໍ່ມີເນາະ. ໂອ້ຍ ໄປເຈີເທື່ອລະໂຕສອງໂຕໄປ. ເນາະ ໄດ້ແລ້ວ ໄດ້ແລ້ວສອງຕົວ. ໂອ້ ໄດ້ມາແລ້ວສອງໂຕ. ເຮົາຈະໄດ້ຖ່າຍຄລິບນີ້ຕິ ບໍ່ໄດ້ຫ້ອຍ. ໂອ້ ດອກເກຍເອົາກັນຢູ່ແລ້ວ ແມ່ແປນດອກເກຍ ຂຶ້ນ ຂຶ້ນ. ໂອ້ ສີກໍເໝືອນຢູ່ ໂອ້ ສີທຳມະຊາດ ສີໂຣດ ສີເກລາະ ສີລະຊອງເໝືອນຢູ່. ສີບ່າໄມ້ມັນຄືກັນເນາະ ສີບ່າໄມ້ ສີຫ້ອຍຄືກັນ ເບິ່ງຍາກໜ້ອຍໜຶ່ງທຸກຄົນ ຕ້ອງໄດ້ເບິ່ງດີໆເນາະ. ນີ້ເຫັນແລ້ວນີ້ ຕົວນ້ອຍນີ້ ໄດ້ອີກແລ້ວ ນີ້ທຸກຄົນ ເຈີແລ້ວ. ໂອ້ຍ ມີແຕ່ຫ້ອຍນ້ອຍເນາະທຸກຄົນ ບໍ່ຄ່ອຍເຈີຫ້ອຍໃຫຍ່. ເກັບໄປເທື່ອລະໜ້ອຍທຸກຄົນ ເຈີຫ້ອຍນ້ອຍຫ້ອຍໃຫຍ່ ໄປພ້ອມໆກັນເນາະ ນີ້ ແບບນີ້ເນາະທຸກຄົນ. ຫ້ອຍຜາຫ້ອຍຫອມ ເປັນແບບນີ້ແຫຼະເນາະ. ຊອກຍາກເນາະ ໂຕໃຫຍ່ນະ ເຮົາກໍມາເຈີນີ້ເນາະ. ກ່ອນຈະເຈີໂຕໜຶ່ງນີ້ບໍ່ແມ່ນງ່າຍທຸກຄົນ. ໂອ້ ໂອ້ ຊອກຍາກຊອກຊາແທ້. ແຕ່ຫ້ອຍຕາຍໝົດເນາະ. ມາ ໂອ້ ລະ ລະ ຫ້ອຍໂຕຫຍັງທຸກຄົນ ນີ້ ມາ ໂອ້ ມາ ພຸ້ນ ໄປທາງພຸ້ນ. ເຈີອີກແລ້ວທຸກຄົນ ໜຶ່ງໂຕ. ຕົວຍັງມີຟາມມາເມີນອນນີ້ເນາະ. ໂອ້ ຕົວໃຫຍ່ນີ້ຫາຍາກ ຕົວນ້ອຍນີ້ຢາກມີຫຼາຍກວ່າຕົວໃຫຍ່ເນາະ. ສ່ວນຫຼາຍເຂົາເຈົ້າຈະມາຊອກກ່ອນເນາະ ເຈົ້າມາກ່ອນ ເຈົ້າມາເອົາໝົດເນາະ. ຂຶ້ນມາສູງຂະໜາດພຸ້ນ ຂຶ້ນມາສູງເຕີບເນາະ. ຍຸງຫຼາຍຂະໜາດ. ໂດນໆ ເຈີເທື່ອໜຶ່ງທຸກຄົນ. ໂອ້ ເດ້ ແຖວນີ້ເປັນຜາສູງຂະໜາດເນາະທຸກຄົນ. ໂອ້ ມີສັດໃຫຍ່ເລາະກິນກ່ອນເນາະ ຫຼືບໍ່ມີ. ໂອ້ ເຈີອີກແລ້ວທຸກຄົນ ໜຶ່ງໂຕ. ໂອ້ ຄືລຳບາກແທ້ເນາະ ຂຶ້ນພູຂຶ້ນຜາສູງຂະໜາດ. ນີ້ໂຕທີສອງ ໂຕທີສອງ. ຂຶ້ນພູຂຶ້ນຜາສູງຂະໜາດ ກ່ອນຈະໄດ້ຫອຍໂຕໜຶ່ງ ບໍ່ແມ່ນງ່າຍເນາະ. ໂອ້ ມານຳກັນສີ່ຄົນ ແມ່ນໃຜຈະໄດ້ຫຼາຍກວ່າກັນເນາະ. ນີ້ທຸກຄົນ ເຈາະໄປເລື້ອຍໆ. ມັນຈະອອກສະເພາະຊ່ວງລະດູຝົນເນາະ ຮອຍພ້ານະ ຮອຍພ້າ ຮອຍຫ້ອມ ຈະອອກຊ່ວງລະດູຝົນ. ບໍ່ເບິ່ງດີໆນີ້ ອາດຈະບໍ່ເຫັນມັນເນາະ ເພາະວ່າມັນຈະກົມກືນກັບທຳມະຊາດເນາະທຸກຄົນ. ນີ້ ສອງໂຕຢູ່ນຳກັນ. ສອງໂຕເລີຍທຸກຄົນ ຊ້ອນກັນ. ໂອ້ ຄັກຂະໜາດ ຮອຍໃຫຍ່. ທີ່ຈິງເຮົາຊື້ເອົາຢູ່ຕາມຮ້ານຄ້າ ຢູ່ຕາມແຄມທາງກໍມີເນາະ. ເຂົາຂາຍຢູ່ຕາມແຄມທາງຫຼາຍ ຫຼາຍຂະໜາດເນາະ. ແຕ່ວ່າຢາກມາປະຈົນໄພ ຢາກມາຊອກເອງເນາະ. ເຮົາກໍຊື້ກິນຕະຫຼອດຢູ່ແລ້ວເນາະ ແຕ່ຢາກມາຊອກເອົາປະສົບການລອງເບິ່ງເນາະ. ແຕ່ກໍມາຊອກຫຼາຍເທື່ອແລ້ວ ແຕ່ກໍມີຊ່ວງໄດ້ ຊ່ວງບໍ່ໄດ້ເນາະທຸກຄົນ. ບາງຊ່ວງກໍໄດ້ຫຼາຍ ບາງຊ່ວງກໍບໍ່ໄດ້ຫຍັງເລີຍກໍມີ. ກັບໄປກໍໄປຊື້ຢູ່ຮ້ານເອົາເນາະ ແຕ່ອັນນີ້ເຮົາກໍພໍໄດ້ຢູ່. ມື້ນີ້ອາດຈະບໍ່ໄດ້ຊື້ເນາະທຸກຄົນ ພໍໄດ້ນະ. ຢູ່ເຂດໃດເມືອງໃດມີຫຼາຍເນາະ ຄອມເມັນບອກກັນເດີ ວ່າໜ້າຈະໄປຊອກນຳເນາະ. ນີ້ ໂອ້ ຊອກໄປຊອກມາ ພໍເຈີພໍມີຢູ່ເນາະ. ຕ້ອງອົດທົນເນາະທຸກຄົນ ຂຶ້ນພູຂຶ້ນຜາ. ໂອ້ ບໍ່ແມ່ນຂອງງ່າຍ ກ່ອນຈະໄດ້ມາ ກ່ອນຈະໄດ້ມາກິນ ບໍ່ແມ່ນຂອງງ່າຍເນາະ ກ່ອນຈະໄດ້ພໍກິນ. ຂຶ້ນມາສູງຂະໜາດທຸກຄົນ. ອັນນີ້ຈະເປັນຜາເນາະ ຂຶ້ນເທິງພຸ້ນເນາະ ສູງຂະໜາດ. ເຮົາຂຶ້ນມາສູງເຕີບທຸກຄົນນະ ຟາກເນີພຸ້ນກໍເປັນຜາເນາະ. ໂອ້ ສຸດສາຍຕາເລີຍ. ຊອກຫາໄປເລື້ອຍໆເນາະທຸກຄົນ ຈົນກວ່າຈະພໍກິນເນາະ. ຕ້ອງເບິ່ງດີໆໃຫ້ແນ່ໃຈເນາະ ໄປໄວບໍ່ໄດ້ເລີຍເນາະ ຕ້ອງຄ່ອຍໆໄປສັງເກດ. ອນນີ້ກໍຝົນຕົກຍ້ອຍໆຢູ່ເນາະທຸກຄົນ ຝົນຕົກລິນຢູ່. ເຈີອີກແລ້ວທຸກຄົນ. ໂອ້ ໂດນເຈີໂຕໜຶ່ງເນາະທຸກຄົນ. ຂະໜາດນະເຮັດ. ຂຶ້ນມາສູງຂະໜາດເນາະທຸກຄົນ. ແຖວນີ້ບໍ່ຄ່ອຍມີເນາະທຸກຄົນເນາະ. ໄດ້ມາອີກແລ້ວ. ຕ້ອງເບິ່ງແບບຄ່ອຍໆເບິ່ງ ຄ່ອຍໆໄປເນາະ ເນາະ ຊອກໄວບໍ່ໄດ້ເນາະ ເພາະວ່າມັນກົມກືນກັບທຳມະຊາດເນາະ ສີຂອງມັນ ສີທຳມະຊາດ ໃບໄມ້ ໃບຫຍ້າຄືກັນເລີຍເນາະ. ຄ່ອຍໆຊອກໄປເນາະ ຊອກຄ່ອຍຫາ. ໄດ້ມາແລ້ວອີກໂຕໜຶ່ງທຸກຄົນ. ໂອ້ ກ່ອນຈະໄດ້ໂຕໜຶ່ງບໍ່ແມ່ນງ່າຍເນາະທຸກຄົນ. ໂອ້ ທຸລະກັນດານ. ໂອ້. ເອົາລະທຸກຄົນ ຕອນນີ້ເຮົາກໍອອກຈາກປ່າເປັນທີ່ຮຽບຮ້ອຍເນາະ ອອກຈາກປ່າເນາະທຸກຄົນ ອອກມາຈາກປ່າແລ້ວນະ. ໂອ້ ຕອນນີ້ກຳລັງລົງໄປສູ່ທາງລົດເນາະ ອອກຈາກປ່າລົງມາ ກຳລັງລົງພູເນາະ. ລຳບາກຂະໜາດເນາະທຸກຄົນ. ໂອ້ ບໍ່ເຄີຍຊອກໄກຂະໜາດນີ້ເນາະ ຊອກຫອຍ ເກັບຫອຍ ບົນສູງ ຜາສູງ ຜາຊັນຂະໜາດເນາະທຸກຄົນ. ນີ້ຝັ່ງນັ້ນກໍສູງຊັນຂະໜາດ. ໂອ້ ບັນຍາກາດການເກັບຫອຍໃນມື້ນີ້ເນາະ. ຝົນຍ້ອຍໆໆໆ ໝົດມື້ເລີຍມື້ນີ້ນະ. ຕອນນີ້ກໍເປັນເວລາ 2 ໂມງປາຍເນາະ 2 ໂມງປາຍແລ້ວນະ. ຜາແບບນີ້ເນາະ ມັນຈະມີຫອຍນະເນາະທຸກຄົນ. ຝັ່ງນີ້ກໍສູງຄືກັນເນາະ. ມາອອກຈາກປ່າ ດຽວເຮົາມາລຸ້ນເບິ່ງນຳກັນເນາະ ມາເບິ່ງວ່າໃຜຈະໄດ້ຫຼາຍກວ່າກັນ. ດຽວເຕົ້າໂຮມກັນແລ້ວຈະເບິ່ງເນາະ ຖ່າຍໃຫ້ທຸກຄົນໄດ້ເບິ່ງວ່າຜູ້ໃດໄດ້ຫຼາຍກວ່າ. ເອົາມາຍ້ອມມາເບິ່ງດູ ສອງຄົນນີ້. Kembra uleng, kembra rai de lagi. Iya. ໂອ້ໂທ້ ໄດ້ບໍ່ອີກ? ເອີຍ ໂອ້ ໄດ້ຫຼາຍແທ້ແມ່ ໂອ້ ສາວ ໂອ້ຍ ມັນຈະປີ້ງໄດ້ອັນນີ້ ມາກວດນຳ ໂອ້ ໄດ້ຂະໜາດເນາະ ສອງຄົນ ເບິ່ງດູ ຖົງຫຼານີ້ ມາເບິ່ງດູ ອ້ວນຫົວຂີ້ ໂອ້ໂຫ ມາເບິ່ງ ໂອ້ ໂອ້ຍ ເບິ່ງກັບເບິ່ງ ເລີຍເຂົ້າ ໂອ້ ມັນດັກຕົວ ເພິ່ນນຳ ນຳປິດ ທຳງອນນັ້ນແຫຼະ ໂອເຄນະ ມັນມາກເລີຍ ມາກ ໂອ້ ມັນຫຼາຍ ເພິ່ນລື່ນເລີຍ ເວັດງອນນະ ແລ້ວຢູ່ປອກ ທອດຊີ້ນສີ່ໂຕ ໂອ້ ຫ້ອງເກັບຫອຍ ເອີ ຜູ້ນີ້ຊະນະ ໄດ້ຫຼາຍກວ່າ ມີແຕ່ຊະນະ ດຽວ ລັດ ທຸກຄົນ ການເກັບຫອຍໃນມື້ນີ້ກໍຖືວ່າໝານພໍສົມຄວນເນາະ ຖືວ່າບໍ່ເສຍທ່ຽວເນາະ ຖືວ່າໄດ້ຍອດເນາະ ຫຼາຍຂະໜາດນະ. ພົບກັນໃໝ່ໃນຄລິບຕໍ່ໄປເດີ. ມັກຄລິບນີ້ກໍຢ່າລືມກົດໄລກົດແຊເນາະ ແລ້ວກໍຢ່າລືມກົດຕິດຕາມເພື່ອບໍ່ພາດຄລິບໃໝ່ໆຈັກໜ້ອຍເນາະ. ມາກໍໄດ້ກໍຈຸ ປ້າ ຂອງທຸກເລີຍ ນີ້ ຜາທີ່ເຮົາຂຶ້ນໄປເນາະ ໂອ້ ສູງຂະໜາດ ຈອມພູເນາະ ໂອ້ ຈອມພູມາບ່ອຍ. ພົບກັນໃໝ່ໃນຄລິບຕໍ່ໄປເດີ ບາຍບາຍ. ຂຶ້ນມັນອາຍໄດ້ສະບາຍ ແມ່ ສ້າງ ໄດ້ຈັກໂລ ໄທເກີນີ້ ປັບ ຕຳເຍາະ ໂອ້ ໂລ 1 ຂີດ ເທົ່າກັນເລີຍ ລື່ນມິນຈັກ ລອງດູ ນີ້ຈະຫຼຸດຢູ່ນີ້ ໂອ້ 9 ຂີດ 9 ຂີດ ເຈົ້າກໍລະອົມເດ້ ນັ້ນຕະຫຼາດເລີຍ ອັນນີ້ຊອກຢູ່ປ່າມາໃສ່ຖົງໄວ້ເດີ ບໍ່ແມ່ນຊື້ເດ້ ນີ້ບໍ່ແມ່ນເດ້ ມັນຫອຍຊອກເອົາເອງເດ້ນີ້ ມາຈຳຊື້.